ໂຮງຮຽນການເມືອງ ແລະ ການປົກຄອງແຂວງຈຳປາສັກ ຈັດພິທີປິດຊຸດຮຽນທິດສະດີການເມືອງຂັ້ນຕົ້ນຮຸ່ນທີ 6. ພິທີປິດຊຸດຮຽນທິດສະດີການເມືອງຂັ້ນຕົ້ນຮຸ່ນທີ 6 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 27 ມັງກອນ 2026 ຢູ່ທີ່ສະໂມສອນໂຮງຮຽນການເມືອງ ແລະ ການປົກຄອງແຂວງ ໂດຍການເຂົ້າຮ່ວມຂອງສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ມີສະຫາຍ ທອງຄູນ ເຮືອງວົງສາ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ, ມີບັນດາທ່ານຫົວໜ້າໂຮງຮຽນຈາກແຂວງພາກໃຕ້, ມີຄະນະໂຮງຮຽນ, ພະນັກງານຄູອາຈານ, ແຂກຖືກເຊີນ ແລະ ນັກສຶກສາທິດສະດີການເມືອງຂັ້ນຕົ້ນຮຸ່ນທີ 6 ເຂົ້າຮ່ວມ. ຊຸດຮຽນທິດສະດີການເມືອງຂັ້ນຕົ້ນຮຸ່ນທີ 6 ມີນັກສຶກສາທັງໝົດ 60 ທ່ານ, ຍິງ 23 ທ່ານ. ໃນນັ້ນ ມາຈາກພະແນກການ, ອົງການຂັ້ນແຂວງ, ມາຈາກບັນດາຫ້ອງການຂັ້ນເມືອງ, ໄດ້ເລີ່ມຈັດຕັ້ງປະຕິບັດການຮຽນການສອນນັບແຕ່ວັນທີ 25 ສິງຫາ ເຖິງວັນທີ 25 ພະຈິກ 2025 ໄດ້ສຳເລັດການຮຽນການສອນ ແລະ ປ້ອງກັນບົດຈົບຂັ້ນ, ໃຊ້ເວລາທັງໝົດ 3 ເດືອນເຕັມ. ການຈັດຕັ້ງການຮຽນການສອນເຫັນວ່ານັກສຶກສາຄູອາຈານໄດ້ປະຕິບັດຕາມຂໍ້ກຳນົດກົດລະບຽບຂອງໂຮງຮຽນວາງອອກໄດ້ດີ, ຂຶ້ນຫ້ອງທັນໂມງເວລາ, ມີທັດສະນະມະຫາຊົນກວ້າງຂວາງ. ນັກສຶກສາໄດ້ຕັ້ງໜ້າສຶກສາຄົ້ນຄວ້າຮ່ຳຮຽນນຳຄູອາຈານ, ຄົ້ນຄວ້າດ້ວຍຕົນເອງ, ສາມາດປະຕິບັດໄດ້ທຸກຄອດການຮຽນຕາມໂຄງການຫຼັກສູດຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດວາງອອກ. ເປັນຕົ້ນແມ່ນການສອບເສັງຂຽນ ແລະ ຂຽນບົດລາຍງານ, ບົດປ້ອງກັນ. ນອກຈາກນີ້, ບາງວິຊາຍັງໄດ້ຮັບການລາຍງານເພີ່ມຕື່ມອີກ. ໂຄງສ້າງຫຼັກສູດທິດສະດີການເມືອງລະບົບຂັ້ນຕົ້ນ ມີເຈັດກຸ່ມວິຊາ ແລະ ໜຶ່ງບົດປະເມີນຈົບຂັ້ນ. ການຈັດຕັ້ງປະເມີນບົດຈົບຂັ້ນນັກສຶກສາຂັ້ນຕົ້ນ 3 ເດືອນຮຸ່ນທີ 6 ເຊິ່ງໃນນັ້ນໄດ້ແບ່ງອອກເປັນສາມຈຸປະເມີນ, ມີນັກສຶກສາເຂົ້າປ້ອງກັນທັງໝົດ 60 ທ່ານ, ຍິງ 23 ທ່ານ. ຜົນການປ້ອງກັນບົດປະເມີນຈົບຂັ້ນນັກສຶກສາແມ່ນໄດ້ເກຣດ A 52 ທ່ານ, ຍິງ 19 ທ່ານ, B ບວກ 8 ທ່ານ, ຍິງ 4 ທ່ານ. ລວມທັງໝົດ 10 ວິຊາຮຽນ ມີນັກສຶກສາໄດ້ເກຣດ A 54 ທ່ານ, ຍິງ 21 ທ່ານ, ເທົ່າກັບໄດ້ເກຣດ B ບວກ 6 ທ່ານ, ຍິງ 2 ທ່ານ. ຜ່ານການຕີລາຄາຈັດປະເພດໂດຍອີງໃສ່ມາດຖານນັກສຶກສາຮຽນດີ, ຮຽນເກັ່ງ, ມີວິໄນດີ ມີຈຳນວນ 60 ທ່ານ, ຍິງ 23 ທ່ານ, ໄດ້ຮັບໃບຊົມເຊີຍຂັ້ນແຂວງມີ 2 ທ່ານ, ຍິງ 1 ທ່ານ, ໄດ້ຮັບໃບຊົມເຊີຍຂັ້ນໂຮງຮຽນລວມມີ 60 ທ່ານ, ຍິງ 23 ທ່ານ. ສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງຈຳປາສັກ ໄດ້ໃຫ້ກຽດມີຄຳເຫັນໂອ້ລົມໃນພິທີປິດຊຸດຮຽນທິດສະດີການເມືອງຂັ້ນຕົ້ນຮຸ່ນທີ 6 ໂດຍໄດ້ຊື່ນຊົມຜົນສຳເລັດຂອງການຈັດການຮຽນການສອນ ແລະ ຄວາມພາກພຽນຂອງນັກຮຽນ. ພ້ອມກັນນີ້ ໄດ້ເນັ້ນໃຫ້ນຳຄວາມຮູ້ທາງທິດສະດີ ແລະ ການເມືອງໄປປະຍຸກໃຊ້ໃນການປະຕິບັດວຽກງານຕົວຈິງ ເພື່ອຍົກສູງຄຸນນະພາບການນຳພາການບໍລິຫານ ແລະ ສ້າງພື້ນຖານຄວາມເຂັ້ມແຂງໃຫ້ອົງການພັກໃນທຸກລະດັບ.